ເປັນຈັ່ງໃດ? ພໍ່ໄປໃດ? ອ້າວ ຈັດງານແຕ່ງໂອ້. ໂອ້ຍ ຊື້ຄຳນ້ອຍນີ້ໄປປ່າໂອ້. ໄປປ່າເນີ. ເອີ ອີພໍ່ໄດ້ໄປນຳກັນແມ່. ປ່າ ຊ່ວງນີ້ນຸ່ງເສື້ອນັ້ນ. ໂອ້ ແນ່ ມື້ນີ້ອ້າຍລາວໄດ້ນ້ອງເຂີຍໃໝ່ເດີ. ເຂີຍໃໝ່. ເອີ ອັນສາວລີຫັ້ນແຕ່ງງານ ແຕ່ງດອງເດີ. ເອີ ຂອບໃຈ. ເອີ ຂອບໃຈເດີ. ເອີ ຂອບໃຈ ນ້ອງຈະເອົາ. ແນ່ ເບິ່ງລູກເຂີຍອັນປ້ອຍເດີ. ອັນນີ້ເປັນລູກເຂີຍປ້ອຍອັນນັ້ນ ເພາະວ່າມັນ ເຂົາເຈົ້າບໍ່ໄດ້ເອົາກັນແລ້ວພີ່ນ້ອງເອີຍ. ໂອ້ ໂອ້ໂທ້ ອັນນີ້ດົນຕີພີ່ນ້ອງ. ໂອ້ ມີແຕ່ເກົ້າສອງ ມີແຕ່ເລກເກົ້າເອີຍພີ່ນ້ອງເອີຍ. ຈະເອ ສະບາຍດີ. ເອົາເຕັມທີ່ກັນມື້ນີ້. ອັນຫຼີກໄດ້ບໍ່ນະ? ເອົາໄປພຸ້ນເລີຍ ເອົາໄປທາງຫຼັງພຸ້ນເລີຍເຮົານະ. ເຄື່ອງສຽງພີ່ນ້ອງເອີຍ ຍິ່ງໃຫຍ່ເນາະ. ສະບາຍດີເດ້ແມ່. ສະບາຍດີ. ເອົາລາຍງານຊື່ສຽງຮຽງນາມແດ່. ຊື່ລູກທອງໄລ. ທອງໄລເນາະ. ຢູ່ບ້ານ ນາຕຸງ. ນາຕຸງເນາະ ເມືອງ ຫຼາຍ ແຂວງໄຊຍະບູລີ. ມື້ນີ້ກະມີຄວາມຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍ ໆເນາະ ທີ່ຈະໄດ້ມາເອົາເມຍເນາະ. ໂດຍ. ເມຍນີ້ເປັນເມຍທີ່ວ່າ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ມື້ນີ້ກໍຖືວ່າຫຼັງຈາກທີ່ ໂອ້ ເບິ່ງ ເຄີຍໄປບອກແມ ເຂົາຂຶ້ນໄປເທິງພຸ້ນ. ເອົາພີ່ນ້ອງ ໂອ້ຍ ພີ່ນ້ອງເອີຍ ໂທດ ວົງດົນຕີກໍອັນນັ້ນມາອີກແລ້ວເນາະ. ເຮັດຈັ່ງໃດເນາະ ບາດນີ້ເນາະ ວົງດົນຕີມາແລ້ວ. ເນາະ ນ້ອງບົວວິນນີ້ ເພາະວ່າເຈົ້າຂອງດົນຕີໂທມາແລ້ວພີ່ນ້ອງເອີຍ. ໂອ້ ເຮັດຈັ່ງໃດເນາະບາດນີ້. ຖືວ່າບ່າວນຳອະນຸຍາດຈົບຄລິບພີ່ນ້ອງ ເພາະວ່າມື້ນີ້ຈະໄດ້ໄລຟ໌ສົດກັນທັງວັນເລີຍເນາະ. ຂໍໃຫ້ທຸກຄົນໄດ້ຕິດຕາມທາງເຟສບຸກ ແລະ ທາງຢູທູບເດີພີ່ນ້ອງເດີ. ຂໍຮັບອັນດົນຕີເພິ່ນມາແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວພົບກັນເນາະພີ່ນ້ອງເນາະ ໄລຟ໌ສົດຕໍ່ໄປ. ອາໂລນ້ອງ. ໂດຍ. ນ້ອງມາຮອດນຳໃຕ້ນ້ຳປຸ້ນມາໜ້ອຍໜຶ່ງແລ້ວເຂົ້າທາງໃດ? ເອີ ເຂົ້າລ້ຽວຊ້າຍເດີນ້ອງ ມັນມີອັນທາງ ອັນທາງນັ້ນນະ ເອີ້ນຫຍັງເກາະ ແລ້ວໄຟຟ້ານະ. ເອີ ເຂົ້ານີ້ແຫຼະນ້ອງ. ເອີ ໂອເຄ ໂອເຄ ເຂົ້ານີ້ແຫຼະ. ດົນຕີພີ່ນ້ອງເອີຍເນາະ. ເຂົ້ານີ້ແຫຼະ. ເຂົ້າຊື່ໆເດີ. ໂດຍ ໂດຍ ໂດຍ. ລ້ຽວຊ້າຍເດີ ບໍ່ແມ່ນເຂົ້າຊື່ໆ ລ້ຽວຊ້າຍນ້ອງ. ໂດຍ. ດົນຕີມາແລ້ວພີ່ນ້ອງເອີຍເນາະ. ເອີ ແມ່ນໆໆ ພໍດີເລີຍເນາະ ພໍດີເຂົ້າມາພ້ອມກັນເລີຍ. ພໍດີເອົາດົນຕີເຂົ້າມາກ່ອນ ແລ້ວກໍແມ່ນເຕັ້ນ. ແມ່ນໆໆ ພໍດີເລີຍ ເຂົ້າມາພ້ອມກັນເລີຍພີ່ນ້ອງເອີຍ. ໂອ້ ຄຳນ້ອຍມາແລ້ວພີ່ນ້ອງ. ເອີ ສະບາຍດີ. ເອີ ເປັນໄດ ບໍ່ເຫັນໜ້າເຫັນຕາດົນແລ້ວ. ເອີ ເປັນຈັ່ງໃດ? ພໍ່ໄປໃດ? ອ້າວ ຈັດງານແຕ່ງໂອ້. ໂອ້ຍ ຊື້ຄຳນ້ອຍນີ້ໄປປ່າໂອ້. ໄປປ່າເນີ. ເອີ ອີພໍ່ໄດ້ໄປນຳກັນແມ່. ປ່າ ຊ່ວງນີ້ນຸ່ງເສື້ອນັ້ນ. ໂອ້ ແນ່ ມື້ນີ້ອ້າຍລາວໄດ້ນ້ອງເຂີຍໃໝ່ເດີ. ເຂີຍໃໝ່. ເອີ ອັນສາວລີຫັ້ນແຕ່ງງານ ແຕ່ງດອງເດີ. ເອີ ຂອບໃຈ. ເອີ ຂອບໃຈເດີ. ເອີ ຂອບໃຈ ນ້ອງຈະເອົາ. ນ້ອງບອກໃຫ້ອ້າຍເອົາ ແລ້ວອ້າຍບໍ່ເອົາ ອ້າຍເອົາໃຫ້ນ້ອງ. ບໍ່ ຮະ ເຈົ້ານີ້ກໍເອົາໂລດ. ຮະ ອ້າຍເອົາ. ເອີ ໂອ້ ອ້າຍເອົາຊະນີ້. ບໍ່ ອ້າຍໃຫ້ນ້ອງ ອ້າຍເອົາ. ເອົາໂລດ. ນ້ອງບໍ່ມັກ. ບໍ່ມັກແທ້ໆ. ເອົາແທ້ໆໂລດ. ເອີ ເອົາແທ້ໆ. ອ້າຍໃຫ້ນ້ອງຊາຍເອົາເດີ. ເອີ ເອົາໂລດ. ນ້ອງບໍ່ເອົາແທ້ໆ. ບໍ່ເອົາ. ໄປ ເຂົ້າໄປນັ່ງໃນກ່ອນ. ໂອ້ ນ້ອງນົກ ເອົາແຫຼະ. ອັນນີ້ບໍ່ແມ່ນເສື້ອອ້າຍຕອນອັນອ້າຍຍິງນົກພຸ້ນເດີ. ບໍ່ ບໍ່ແມ່ນເດີ. ໄປ ເຂົ້າໄປນັ່ງພຸ້ນ ໄປນັ່ງກິນເຂົ້າກ່ອນ. ໂອ້ ໄປລ້າງມືດີໆ. ໂອ້ຍ ນັ້ນຢູ່ປ່າໄລ. ບໍ່ ບໍ່ ໄປນັ່ງພີ້ ນັ່ງພີ້ ນັ່ງພີ້. ບໍ່ ນີ້ຄືສຽງທຳມະດາ. ເມົາແລ້ວ. ເມົາ ກິນເຫຼົ້າກິນເບຍຢູ່ບ້ານປຸ້ຍພຸ້ນນະ. ເດີແນ່ ເບິ່ງລູກເຂີຍອັນປ້ອຍເດີ. ອັນນີ້ເປັນລູກເຂີຍປ້ອຍອັນນັ້ນນະ ເພາະວ່າມັນ ເຂົາເຈົ້າບໍ່ໄດ້ເອົາກັນແລ້ວພີ່ນ້ອງເອີຍເນາະ. ເບິ່ງ ເອົາດົນຕີເຂົາ. ໂອ້ ອີແມ່ກໍມາແລ້ວພີ່ນ້ອງເອີຍເນາະ. ໄປເບິ່ງເຕັນກ່ອນພີ່ນ້ອງເອີຍ. ເຂົ້າໄດ້ບໍ່? ອັນນີ້ເປັນສ່ຽວເນາະພີ່ນ້ອງເນາະ ເພິ່ນເຄີຍຖ່າຍທຳ MV ນຳບ່າວບຸນນຳມາເທື່ອໜຶ່ງແລ້ວເນາະ ກັບບົດເພງອີ່ຫຍັງເກາະ ລືມເລີຍ ບົດເພງກໍໄດ້. ອໍ ພີ່ນ້ອງມາແລ້ວ. ໂອ້ ເຂົ້າໄດ້ຢູ່ເນາະ. ໂອ້ ລອຍ ລອຍ ລອຍ. ເກັ່ງ ເກັ່ງ ສຸດຍອດ. ໂອ້ ພີ່ນ້ອງເອີຍ ໂອ້ ໂອ້ໂທ້ ແນ່ ຄຳນ້ອຍມາແລ້ວ. ເພິ່ນບອກວ່າ ເອົາລົດ ເພິ່ນວ່າ ເອົາລົດ ເຮົາບໍ່ເອົາ ເພິ່ນວ່າ. ຄຳນ້ອຍ ຄຳນ້ອຍ ມາຫຼິ້ນເດີ ຄຳນ້ອຍ ຄຳນ້ອຍ ມາເຮຍ ມາອີ່ພໍ່ໄປ. ກິນເຫຼົ້າເມົາມາແລ້ວນະ ເປັນແນວລະ ເພາະແຖວເຮົາມັນມີອັນຈຸເບິ່ງຈຸແຍງແລ້ວແຫຼະ. ອໍ ຊິອ່ຽວໄດ້ບໍ່ນີ້? ດົນຕີກໍກຳລັງມາລະ ດົນຕີນະ. ບໍ່ເປັນຫຍັງເດີ ທຸກຢ່າງອ້າຍເປັນຜູ້ເບິ່ງແຍງຢູ່ນີ້ ບໍ່ມີບັນຫາ. ອັນນີ້ເຕັນເຮົາພີ່ນ້ອງເອີຍ ມາຮອດມາເຖິງກັນລະ. ເອີ ກິນໂລດ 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 ອ້າຍບໍ່ກິນເທື່ອ. ເພິ່ນເອີ້ນໄປກິນເຂົ້າ. ບໍ່ ອ້າຍບໍ່ກິນເທື່ອ ກິນໂລດ ກິນໂລດ ກິນໂລດ. ອ້າຍຄາວຽກ ອ້າຍຄາວຽກ ອ້າຍຄາວຽກ. ເມົາແລ້ວນະ ລຳເລື່ອງບັກມ່ວນກໍ ນ້ອງບໍ່ຕ້ອງຄິດຫຍັງ ບໍ່ຕ້ອງຢ້ານຫຍັງເດີ ເພາະທຸກຢ່າງມັນຈົບໄປແລ້ວ ເຂົາບໍ່ເອົາກັນ. ໂອ້ ສຸດຍອດ ນີ້ ພະເອກ MV ເກົ່າເດ້ພີ່ນ້ອງເອີຍນີ້. ນີ້ສ່ຽວ ອັນຖ້າອັນນັ້ນຕູ້ຖອຍຕື່ມໜ້ອຍໜຶ່ງໄດ້ບໍ່? ເພາະເອົາດົນຕີເຂົ້າໄປກ່ອນເນາະ ຫຼືວ່າຊິຈັດເຕັນກ່ອນ? ຕ້ອງດົນຕີເຂົານີ້ ເຂົາມາຮອດຫັ້ນແລ້ວ. ດົນຕີເຂົາເຂົ້າໄປພຸ້ນເດ້ ເນາະ. ເສຍດາຍ ຄືວ່າເປັນຈັ່ງໃດ? ຄ້າງນະ ຮະ? ບໍ່ເມົາຕິມື້ຄືນນີ້? ເມົາ ເຂົ້າຂາຍເຄື່ອງຫາບ້ານ ບໍ່ໄດ້ນອນໝົດຄືນ. ເອີ ຊິເຂົ້າໄປມ້ຽນເຄື່ອງກັບວ່ານັ້ນນະ ເນາະ. ເອົາລົງເຄື່ອງລົງຫັ້ນເລີຍ. ເອີ ໄປເດ້. ເອີ ເບິ່ງອັນ ໂທຫາເພິ່ນໜ້ອຍໜຶ່ງກ່ອນເນາະ ເສຍເນາະ. ນີ້ ພໍດີມາຮອດນີ້ລະ. ສອງຄືນແລ້ວເຮົາເມື່ອຍຂະໜາດ ບໍ່ໄດ້ນອນ. ຮອດໃສລະນ້ອງ? ແມ່ນຫ້າງລະບໍ່ຍາ? ເອີ ແມ່ນລະ ໄດ້ຍິນສຽງແລ້ວ. ເອີ ຊື່ໆ ຊື່ໆເນາະ. ນີ້ ມັນລ້ຽວຂວານີ້ກ່ອນນ້ອງ ກຽມລ້ຽວຂວານີ້ເດີ. ນີ້ ບ່ອນມ້າສີຂາວເດີ ລ້ຽວຂວາເດີ. ມັນມີທາງເຂົ້າກໍແນ່ ມີອົງຄະລັກອອກມາບອກແລ້ວນະ. ໂອ້ ມີມ້າໄປບອກ. ລ້ຽວຂວາບາດນີ້ ເອີ ລ້ຽວຂວາ. ເອີ ໂດຍ ແນ່ ເຂົ້າມາໃນນີ້ເລີຍ ດົນຕີມາຮອດແລ້ວພີ່ນ້ອງເອີຍ. ອັນ ຫຼີກໄດ້ບໍ່ນີ້ນະ? ໄດ້ຢູ່ເນາະ. ເອົາເຂົ້າໃນນີ້ເລີຍ. ວິດບໍ່ນີ້ນະ? ວິດແລ້ວເນາະ. ອັນນີ້ດົນຕີພີ່ນ້ອງ. ໂອ້ ມີແຕ່ເກົ່າຊອງ ມີແຕ່ເຫຼັກເກົ່າເວີຍພີ່ນ້ອງເອີຍ. ຈ໊ະເອ ສະບາຍດີ. ເອົາເຕັມທີ່ກັນບາດນີ້. ອັນ ຫຼີກໄດ້ບໍ່ນະ? ເອົາໄປພຸ້ນເລີຍ ເອົາໄປທາງຫຼັງພຸ້ນເລີຍເຮົານະ. ເຄື່ອງສຽງພີ່ນ້ອງເອີຍ ຍິ່ງໃຫຍ່ເນາະ. ຈັກປັ່ນໄຟ ໃສ່ຈັກປັ່ນໄຟສ່ຽວ. ໂອ້ຍ MV ເຮົາສະແດງໄດ້ຍອດວິວນຳໃຫ້ບ້ານໂພນສະອາດຫຼາຍເຕີບ. ແມ່ນຫວາ? ພີ່ນ້ອງເອີຍ ສະບາຍດີເນາະ ທາງເຟສບຸກ ພີ່ນ້ອງເອີຍ ໄລຟ໌ສົດຕໍ່ ພີ່ນ້ອງ ມື້ກີ້ເນາະ. ຕອນນີ້ກໍຖືວ່າ ຝາກໄລຝາກແຊ ພີ່ນ້ອງເອີຍ ງານດອງຂອງສາວລີເນາະ. ເຫັນບໍ່ ພີ່ນ້ອງເອີຍເນາະ ອັນນີ້ກໍລົດເຕັນເພິ່ນມາຮອດແລ້ວນີ້ ລົດເຕັນເພິ່ນມາຮອດແລ້ວນີ້ ທາງສ່ຽວກຽງເນາະ ຖືວ່າທາງບ້ານໂພນທອງເຮົາຖືວ່າເຕັມ ພີ່ນ້ອງ ຄ່າງານເນາະ ກໍຖືວ່າໄດ້ທາງສ່ຽວກຽງຢູ່ທາງໂພນສະອາດ ພີ່ນ້ອງເອີຍ ເພິ່ນມາສົ່ງເຖິງທີ່ເລີຍເນາະ. ນີ້ ອັນນີ້ເປັນດົນຕີເຮົາ ພີ່ນ້ອງເອີຍ ດົນຕີເຮົາມາຮອດແລ້ວ ເປັນໜຸ່ມໂຊກໄຊສະຕູດິໂອ ພີ່ນ້ອງເອີຍເນາະ ມາຮອດກັນແລ້ວ ພີ່ນ້ອງ ເປັນຊຸດນ້ອຍເນາະ ເພິ່ນໄປໄດ້ທຸກທີ່ ພີ່ນ້ອງເອີຍ ບໍ່ມີໄຟເພິ່ນກໍມີ ຕິດຈັກໃຫ້ໄດ້ ພີ່ນ້ອງເອີຍເນາະ. ນີ້ ມ່ວນມັນນຳກັນ ພີ່ນ້ອງເອີຍ. ໂອ້ ບໍ່ເຫັນກັນດົນແລ້ວເນາະ ແລ້ວເຮັດຈັ່ງໃດ ເອົາໄວ້ທາງໜ້ານີ້ບໍ່? ເອົາໄວ້ບ່ອນນີ້ເລີຍເນາະ. ວ່າຫຼິ້ນຢູ່ເທິງນີ້ເນາະ. ໂດຍ ຫຼິ້ນຢູ່ນີ້ແຫຼະ ນີ້ແຫຼະກະເຮົາຍັບທາງລົງຫ້ອງນ້ຳໜ້ອຍໜຶ່ງເອົາ ນັ້ນໄດ້ດອກ. ແລ້ວເຮົາເພິ່ນຕັ້ງເຕັນໃຫ້ເຮົາກ່ອນບໍ່ ຫຼືເຮົາເອົາລົງເລີຍ? ຕັ້ງເຕັນກ່ອນກໍໄດ້ ນະ ຫຼືວ່າ ແມ່ນແຫຼະເນາະ ຕັ້ງເຕັນກ່ອນ ເອົາຕັ້ງເຕັນເນາະ. ເບິ່ງ ເອົາພີ່ນ້ອງເຂົາຂຶ້ນມາ ເຂົາຍັງກິນເຂົ້າຢູ່ ພີ່ນ້ອງທາງເຈົ້າບ່າວເຈົ້າສາວ ພີ່ນ້ອງເອີຍເນາະ. ໂອ້ ມື້ນີ້ກໍຖືວ່າຜົວເກົ່າມາກິນດອງນຳຜົວໃໝ່ ພີ່ນ້ອງເອີຍ. ບັງເອີນ ອັນ ແຟນສາວລີນີ້ ອັນຕອນຜູ້ຊິແຕ່ງນີ້ນະ ເປັນຄົນອັນໄທນາຕຸງເຮົາ ໄທນາຕຸງ. ແລ້ວມື້ນີ້ອັນເຕັນ ເອົາເຕັນມາ ແລ້ວມາຈອບອັນຜົວເກົ່າຢູ່ກາງທາງ. ໂອ້ ແລ້ວມາເວະເອົາມານຳກັນເລີຍ ພີ່ນ້ອງເອີຍເນາະ. ແຕ່ກໍບໍ່ເປັນຫຍັງເນາະ ເພາະວ່າ ພີ່ນ້ອງຊາວເກົ່າ. ເອີ ອາຍົງ ເປັນຈັ່ງໃດ? ແກ້ມເດີ ເກີບອັນນີ້ພໍ່ຊື້ໃຫ້ເມື່ອວານນີ້ນະ ແກ້ມເດີ. ພີ່ນ້ອງເອີຍເນາະ ກໍມາບໍ່? ມານີ້ ປະຈຳຢູ່ພີ້ເລີຍເດ້. ໂອ້ ໂອ້ ເປັນຕາສະບາຍ ເນາະ. ແມ່ນແຫຼະ ແມ່ນແຫຼະ. ອັນນີ້ບ່ອນຊິປຸກເຮືອນໃຫ້ເຂົາເຈົ້ານີ້ນະ ໄດ້ມາຢາມ ໄດ້ມາທ່ຽວ ເນາະ ບ່ອນຊິປຸກເຮືອນໃຫ້ເພິ່ນ. ພີ່ນ້ອງເອີຍເນາະ ອັນນີ້ກໍກຳລັງຈະຕິດຕັ້ງດົນຕີ ກຳລັງຈະກາງເຕັນ. ລູກຢອງ ລູກກິນເຂົ້າແລ້ວນະລູກ? ບໍ່ຢາກເທື່ອ. ໂອ້ ອັນນີ້ແຫຼະດົນຕີລູກເອີຍ ເຫັນບໍ່ ພຸ້ນນະ ເນາະ ພີ່ນ້ອງເອີຍ. ກຳລັງຕິດຕັ້ງດົນຕີ ກຳລັງຕິດຕັ້ງ ເຊີນເດີ ເຊີນເດີທຸກທ່ານເນາະ ທີ່ວ່າຢູ່ໃກ້ຢູ່ໄກເນາະ ມາເບິ່ງມາແຍງ ມາຄ້ຳມາຊູ ຊ່ວຍເຫຼືອສາວລີແດ່ເນາະ. ເພິ່ນກະເປັນຄົນໜຶ່ງທີ່ຫາກໍອອກຈາກປ່າມາ ພີ່ນ້ອງເອີຍ ຂະໜາດສຳມະໂນຄົວກໍຍັງບໍ່ມີເທື່ອ ພີ່ນ້ອງເນາະ. ແຕ່ວ່າພາກລັດຂັ້ນເທິງເພິ່ນກໍເປັນຫ່ວງເປັນໃຍກັບຄວາມຮັກຂອງເຂົາເຈົ້າເນາະ ເພິ່ນກໍເລີຍໃຫ້ຈັດງານແຕ່ງຂຶ້ນຕາມທີ່ເຂົາເຈົ້າຕັ້ງເປົ້າໝາຍໄວ້ເນາະ ມາຮ່ວມຊີວິດຄູ່ກັນໃຫ້ມັນຖືກຕ້ອງຕາມກົດໝາຍ ພີ່ນ້ອງເອີຍເນາະ. ນີ້ ໂອ້ ອ້າຍຍົງເຮົານີ້ ລ້າງໜ້າເດີລູກເດີ. ໂອ້ຍ ມື້ເຊົ້ານີ້ຄິດວ່າຝົນຊິຕົກເນາະ ຂໍນຳວ່າ ຄັນວ່າສາວລີກັບອັນຜົວເພິ່ນມີບຸນແລ້ວ ຢ່າສົ່ງໃຫ້ຝົນຕົກເດີ ຊັ້ນ ກໍແມ່ນເຊົາໄປ ພີ່ນ້ອງເອີຍ. ນີ້ ອັນນີ້ເປັນເຕັນເນາະ ພີ່ນ້ອງເອີຍ. ຍິນດີນຳເດີເນາະ ສາວລີໄດ້ຜົວຄົນທາງໃດ ບ່າວບຸນນຳ ໄດ້ຜົວທາງບ້ານນາຕຸງເນາະ ພີ່ນ້ອງເນາະ ເມືອງປາກລາຍ ແຂວງໄຊຍະບູລີ. ອັນນີ້ເປັນໂຕະຕັ້ງເຕັນເຮົາ ພີ່ນ້ອງເອີຍ. ຄິດວ່າຊິເປັນເຮັດງານນ້ອຍເດ້ ໄປມາບຸນນ້ອຍເດ້ດຽວນີ້ນະ ເນາະ. ກຳລັງແຕ່ງໜ້າສາວລີ. ພີ່ນ້ອງໄປເບິ່ງອັນສາວລີແຕ່ງໜ້າຕໍ່ເນາະ ເພາະວ່າມື້ກີ້ຫັ້ນໄດ້ເຫັນການແຕ່ງໜ້າຂອງສາວລີແລ້ວ. ມັນຄົນກໍເລີ່ມຫຼັ່ງໄຫຼກັນເຂົ້າມາເນາະ ພີ່ນ້ອງເນາະ. ເຊີນເດີທຸກທ່ານເນາະ ທີ່ຢູ່ໃກ້ຢູ່ໄກ ຢູ່ທາງນອກທາງໃນ ມາຮ່ວມກັນ ພີ່ນ້ອງເອີຍ. ອໍ ເລີ່ມງາມແລ້ວບັດນີ້ນະ. ໂອ້ ດົນເດ້ເນາະ ເພິ່ນແຕ່ງໜ້ານີ້ ມັນບໍ່ຄືເຮົາທາພອນເດ້ເນາະ. ທາພອນນີ້ລ້າງໂຟມໃສ່ແລ້ວກໍມັນຫວດໆໆໆ ລຽບຮ້ອຍ ຊຶມຊັບ. ນີ້ ນ້ອງກິນເຂົ້າແລ້ວ? ຍັງ. ເຄີຍເຫັນຢູ່ຕິ ອັນພີ່ນ້ອງທາງນາຕຸງເຮົານີ້ນະ ນັກຮ້ອງຜູ້ນີ້ເຄີຍເຫັນຢູ່ຕິ? ເຄີຍບໍ່? ບໍ່ເຄີຍ. ເອີ ນ້ອງບໍ່ໄດ້ໄປຕິນາຕຸງນະ? ເຄີຍໄປແດ່ນີ້? ໄປແຕ່ວຽງ. ປີແລ້ວໄປ ເຂົາອອກເດດແລ້ວໄປເສຍປີ ໄປແຕ່ປີນັ້ນແຫຼະເນາະ. ປີແລ້ວໄປຫັ້ນນະເນາະ ປີມັນມ່ວນໆຫັ້ນນະ. ແມ່ນໆ ເມົາຜູ້ດຽວເລີຍຕອນ ນ້ອງບໍ່ວິນເນາະ ເປັນທາງນັກຮ້ອງ ເປັນທາງເມຍຜູ້ຈັດການພີ່ນ້ອງເອີຍ ຂອງວົງດົນຕີໜຸ່ມໂຊກໄຊເຮົາພີ່ນ້ອງເນາະ. ສະຖານທີ່ຕັ້ງເພິ່ນກໍຢູ່ທາງບ້ານທ່າປໍພີ່ນ້ອງເອີຍເນາະ ເມືອງປາກລາຍ ແຂວງໄຊຍະບູລີ. ນັ້ນນະ ຕາ ຕອນແລງພຸ້ນ ຕອນຄ່ຳພຸ້ນ. ບໍ່ມີຢູ່ເນາະ ໜ້າຕາເຮືອນນີ້ຫວາ ຢູ່ຫັ້ນໜ້າຕາ. ສະບາຍດີ. ໂອ້ ເພິ່ນຈື່ກັນ. ເສື້ອລາຍສີຟ້ານະ. ຢູ່ທີ່ສະບາຍ. ຍັງບໍ່ອອກນີ້ໄປກໍເປັນງານໜ້າຕາຢູ່. ຮັບສອງງານ ສາມງານ ມື້ອື່ນນີ້ກໍຄືງານໜຶ່ງ ງານຫຼານສາວນີ້. ຂະໜາດນີ້. ພີ່ນ້ອງ ມື້ນີ້ຈະໄດ້ໄລຟ໌ສົດກັນທຸກວັນ ທັງວັນເລີຍເນາະ ກໍຖືວ່າເປັນຕອນເປັນຕອນເລີຍພີ່ນ້ອງ. ທາງອ້າຍຕຽງຄຳເພິ່ນໜ້າຈະໃກ້ມາຮອດແລ້ວພີ່ນ້ອງເອີຍ ໜ້າຈະແວະເອົາອັນໝໍ້ເນາະ. ທີມງານໃຫຍ່ຈາກເມືອງນາກາຍເຮົາພີ່ນ້ອງເອີຍ ເພິ່ນໄດ້ມາແຕ່ມື້ວານນີ້ ບໍ່ຮອດຄ່ຳກ່ອນພີ່ນ້ອງເອີຍ ເພິ່ນມານອນຢູ່ບ້ານກາງເນາະ. ເຈົ້າບ່າວບໍ່ຫາແຕ່ງຫຼາຍເດີ ເຈົ້າບ່າວນະ ທີ່ມີໝອນ. ນີ້ພີ່ນ້ອງ ຂໍເບິ່ງເຈົ້າບ່າວເນາະ ນີ້ເຈົ້າບ່າວເຮົາ ນີ້ເຈົ້າບ່າວເຮົາພີ່ນ້ອງເນາະ. ສະບາຍດີເດີແມ່. ສະບາຍດີ. ໂອ້ ເອົາ ລາຍງານຊື່ສຽງຮຽງນາມແດ່. ຊື່ດຸກ ຊື່ດຸກ ທອງໄລ. ທອງໄລເນາະ. ຢູ່ບ້ານ ນາຕຸງ. ນາຕຸງເນາະ ເມືອງ ປາກລາຍ ແຂວງໄຊຍະບູລີ. ມື້ນີ້ກະມີຄວາມຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍ ໆເນາະ ທີ່ຈະໄດ້ມາເອົາເມຍເນາະ. ໂດຍ. ເມຍນີ້ເປັນເມຍທີ່ວ່າ ເປັນຄົນທີ່ ເຂົາເຈົ້າເປັນຄົນທີ່ສັດຊື່ເດ້ພີ່ນ້ອງ ເປັນຄົນທີ່ຮັກດຽວໃຈດຽວເດ້ພີ່ນ້ອງເອີຍເນາະ. ກໍຖືວ່າເປັນໂຊກດີ ເປັນຄູ່ຂອງເຂົາເຈົ້າເນາະ ທີ່ໄດ້ມາພົບມາພໍ້ກັນພີ່ນ້ອງເອີຍ. ນີ້ ສາວລີເອົາຜົວບໍ່? ໂດຍ ແມ່ນແລ້ວເນາະ. ແລ້ວກໍທາງເອອຸໄລເນາະ ເພິ່ນວ່າຍິນດີດ້ວຍຄ່າເນາະ ຂອບຄຸນຫຼາຍໆເດີເນາະ. ມື້ກີ້ກໍມີທາງ FC ທາງຝັ່ງໄທ ກໍຄືທາງແມ່ຍາຍສຳເນາະ ເພັດພົນທອງ ເພິ່ນກໍຊ່ວຍ 200 ບາດບໍ່ພີ່ນ້ອງ? ຮະ? ສະຄາມ ແມ່ນຫຍັງສະຄາມກິນ? ແມ່ນຫຍັງສະຄາມ? ແມ່ນຫຍັງສະຄາມກິນ? ນັ້ນລະຢູ່ປ່າດົນລະບໍ່ຮອດຄວາມລາວຄວາມອຶດແມ່ນຫຍັງ? ນີ້ ແຟນເກົ່າພີ່ນ້ອງເອີຍ ເພິ່ນມາເນາະ ເພິ່ນກໍບໍ່ມີບັນຫາຫຍັງພີ່ນ້ອງ ເພາະວ່າເພິ່ນກໍຕັດຂາດກັນແລ້ວເນາະ ແຕ່ເພິ່ນກໍມາຍິນດີນຳເດ້ພີ່ນ້ອງເອີຍ ມາຍິນດີນຳເນາະ. ໃຫ້ຈຳອ້າຍໃນນາມຜູ້ມາສົ່ງທາງ ເນຍກໍຕໍ່ໄປວ່າຊັ້ນເກາະ ເພງຜູ້ຊາຍເນາະ. ພີ່ນ້ອງເນາະ ເລື່ອງລາວເຮົາໄດ້ຕິດຕາມກັນຕອນຕໍ່ໄປພີ່ນ້ອງ. ຍິນດີດ້ວຍນະຄະ ຂອບຄຸນຫຼາຍໆເດີ ຂໍໃຫ້ເຈົ້າບ່າວ ແລະ ເຈົ້າສາວມີແຕ່ຄວາມສຸກນະເນາະ. ຂອບຄຸນຫຼາຍໆ FC ທາງຝັ່ງໄທ ທອງເພັດ ລີຄຳເນາະ. ຝົນຕົກບໍ່ບ່າວບຸນນຳເອີຍເນາະ ຢູ່ທາງບ້ານນາແວ່ນ ຝົນຕົກໜັກ. ໂອ້ ຊາຍແດນຕິດກັນນີ້ ແຕ່ວ່າບໍ່ຕົກເດ້ຢູ່ນີ້ນະ. ອາຈານແມ່ໄພວັນນີ້ ຜູ້ປະພັນບົດເພງໃຫ້ລູກບຸນນຳເນາະ ເພິ່ນວ່າດີໃຈລູກບຸນນຳຈະໄດ້ມີໂອກາດອອກໄປຄອນເສີດເນາະ ແລ້ວບາດນີ້ໄດ້ນ້ອງເຂີຍມາຊ່ວຍແບ່ງເບົາພາລະເນາະ. ບາງເທື່ອມີໂອກາດດີເນາະ ທາງອາຈານແມ່ເພິ່ນຊິໃຫ້ບ່າວບຸນນຳເນາະ ໄປຢື້ໄປຢາມຢູ່ສະຫະລັດບໍ່ຈັກແຫຼະພີ່ນ້ອງເອີຍ ເພາະວ່າມີຄົນເຝົ້າບ້ານແລ້ວບາດນີ້ນະ. ພ້ອມແລ້ວເດ້ແມ່ເອີຍເນາະ ແຕ່ຫາກຢ້ານຍົນນະແມ່ ຢ້ານອັນດຽວນີ້ແຫຼະ ຢ້ານແທ້ໆ ຢ້ານຍົນແມ່ ບໍ່ຮູ້ຊິເວົ້າເລີຍແມ່. ເກີດມາກໍບໍ່ເຄີຍຂີ່. ເອົ້າ ອັນນັ້ນພີ່ນ້ອງເຮົາມາແຕ່ບຸນແນ່ເນາະ. ໄປແກ່ນໄຮ. ຕິດຕາມດູຕັ້ງແຕ່ຢູ່ໃນປ່າຈົນເຖິງຕອນນີ້ ສາວລີຈະໄດ້ແຕ່ງງານແລ້ວ ຍິນດີດ້ວຍນະຄະເນາະ. ຂອບຄຸນຫຼາຍໆ ແລ້ວກໍທາງ ຜອ ເນາະ ທາງ ຜອ ຫຼືວ່າຜູ້ອຳນວຍການໂຮງຮຽນເດັກນ້ອຍທີ່ເຂົ້າໂຮງຮຽນຢູ່ທາງບ້ານກາງເນາະ ກໍຄືທາງເອື້ອຍອິນປັນ ພີ່ນ້ອງ ເລັ່ງສະຫວັດເນາະ. ເພິ່ນວ່າຍິນດີນຳ ຂໍໃຫ້ເປັນຄອບຄົວສົມບູນແບບເນາະ. ຍິນດີນຳດ້ວຍເດີສາວລີເນາະ. ໂອ້ ພີ່ນ້ອງ ຂອບໃຈທີ່ວ່າຄອມເມັນເຂົ້າມາເປັນກຳລັງໃຈໃຫ້ເນາະ. ນີ້ ຕອນນີ້ສາວລີເພິ່ນກຳລັງແຕ່ງໜ້າແຕ່ງຕາ ພີ່ນ້ອງເອີຍ. ເຮັດນີ້ກິນ ວ່າເຮັດລາບເດ້ ແຕ່ວ່າແກງກະດູກສະອາດ. ງານນີ້ເປັນງານແຕ່ງຄົນຈົນເດີພີ່ນ້ອງເນາະ ບໍ່ເປັນງານຫຼູຫຼາອັງການຫຍັງພີ່ນ້ອງເອີຍ. ກໍພໍຕາມຮີດຕາມຄອງເນາະ ພໍໄດ້ຫົວໄດ້ມ່ວນ ພໍແຕ່ໄດ້ຖືກຕາມລະບຽບກົດໝາຍເຮົາພີ່ນ້ອງເອີຍ. ເພາະວ່າມື້ນີ້ກໍຈະມີທາງພາຍໃນເມືອງນີ້ ທຸກໜ່ວຍງານທີ່ກ່ຽວຂ້ອງໃນການຮີດຄອງປະເພນີ ພີ່ນ້ອງເພິ່ນກໍຈະໄດ້ລົງມາຮ່ວມງານນຳເນາະ. ຕອນນີ້ເພິ່ນກຳລັງເດີນທາງມາແລ້ວພີ່ນ້ອງເອີຍ. ໃຫ້ຮັກແພງສາມັກຄີກັນພັດທະນາເດີເນາະ ຂອບໃຈຫຼາຍເນາະ. ວັນນີ້ເຈົ້າສາວສວຍງາມມາກ. ຍິນດີນຳສາວລີຄົນງາມ ດີໃຈເນີສາວລີ ຂໍໃຫ້ເປັນຄອບຄົວທີ່ອົບອຸ່ນເນີ. ຍິນດີ. ທາງນີ້ກໍຕິດຕາມຕະຫຼອດເດີ ຂອບໃຈຫຼາຍໆເນາະ. ພີ່ນ້ອງເອີຍ ຝາກໄລຝາກແຊ ເປັນງານທີ່ບໍ່ເຄີຍມີມາກ່ອນພີ່ນ້ອງ ໜ້າຈະເປັນຄັ້ງແລກໃນປະຫວັດສາດຂອງລາວເຮົາພີ່ນ້ອງ ທີ່ມີການແຕ່ງງານຂອງຊົນເຜົ່າຕອງເຫຼືອງ ຫຼືວ່າຊົນເຜົ່າມາລາບີ ແລ້ວກໍຊົນເຜົ່າກຣີເນາະພີ່ນ້ອງ. ຫຼາຍສັບ ແຕ່ວ່າຕອນນີ້ທາງກົມຊົນເຜົ່າເພິ່ນກໍຮອງຮັບຢູ່ ຂຶ້ນກັບຢູ່ທາງພາກໃຕ້ເພິ່ນວ່າເຜົ່າກຣີເນາະ ແຕ່ເພິ່ນມາລົງມາສຳຫຼວດຢູ່ທາງເໜືອ ເພິ່ນກໍໜ້າຈະເອົາເປັນວ່າເປັນຊົນເຜົ່າຕອງເຫຼືອງເນາະ ເພາະວ່າເປັນຄົນລະເຜົ່າພັນກັນເນາະ ເພິ່ນມາສຳຫຼວດເບິ່ງແລ້ວພີ່ນ້ອງເອີຍ. ເຂົາຈະຈິງໃຈກັບ ຈິງຈັງກັບນາງຈິງຫຼືເປົ່າ? ໜ້າເປັນຫ່ວງ ແຕ່ກໍຂໍໃຫ້ນາງເຈີຄົນດີ ແລະ ຈິງໃຈກັບນາງເນາະ. ພີ່ນ້ອງເອີຍ ຖືວ່າຈິງໃຈບໍ່ຈິງໃຈກໍຖືວ່າສ່ຳນີ້ແຫຼະ ພາກລັດຂັ້ນເທິງ ບ້ານ ໜ່ວຍງານທຸກຂັ້ນ ເພິ່ນກໍມາເຮັດຂໍ້ຕົກລົງ ຈົດທະບຽນ ຂຶ້ນທະບຽນຖືກຕ້ອງຕາມປະເພນີ ພີ່ນ້ອງເອີຍເນາະ. ຖ້າວ່າຝ່າຍໃດຝ່າຍໜຶ່ງຫາກວ່າມີການທີ່ວ່າ ໂອ້ ນ້ອງ ໂທຫາມືຄີບອດໄປ ບອກເພິ່ນໄລຟ໌ສົດຢູ່. ກໍຖືວ່າຈະມີການປັບໃໝຕາມຮີດຄອງ ຕາມກົດໝາຍຂອງຄອບຄົວ ພີ່ນ້ອງເອີຍເນາະ. ມາແລ້ວຫອມໆຢູ່. ໂທ ເຄຍໂທ ເຄຍໂທ. ຍິນດີນຳສາວລີ ຮັກແພງກັນຈົນເຖົ້າແກ່ເນາະ ຂອບໃຈຫຼາຍ ຜົວແກ້ວເມຍທິບເດີເນາະ. ພີ່ນ້ອງເອີຍ ຄືນ້ອງລິຕາເນາະ ເພິ່ນວ່າຍິນດີນຳເອື້ອຍລີເນາະ. ພີ່ນ້ອງເອີຍ ຄືກັບໃນນິຍາຍ ພີ່ນ້ອງເອີຍ ແຕ່ອັນນີ້ຊີວິດຈິງຍິ່ງກວ່າລະຄອນ ພີ່ນ້ອງເອີຍເນາະ. ເຂົາເຈົ້າ ໂອ້ຍ ມືຄີບອດນີ້ກໍໄດ້ເນາະ.